ຄົນເນາະ, ມື້ນີ້ເຮົາຊິມາສອນວິທີຕັດສິ້ນເນາະ, ຕັດສິ້ນ. ສິ້ນຜືນນີ້ເປັນສິ້ນສອງດູກເນາະ, ເຮົາຈະມາສອນວິທີຫຍິບສິ້ນ ແຕ້ມສິ້ນສອງດູກ. ກ່ອນອື່ນໝົດເນາະ, ກ່ອນອື່ນໝົດເຮົາມາເບິ່ງສິ້ນເຮົາກ່ອນ. ຜືນນີ້ເຮົາລີດມາແລ້ວເນາະ, ລີດຜ່າກາງມາແລ້ວ. ເວລາເຮົາຊິມາຕໍ່ເນາະ, ກ່ອນອື່ນໝົດເຮົາຕ້ອງມາຕໍ່ຂ້າງ, ແຕ່ວ່າເວລາເຮົາຊິຕໍ່ຂ້າງ ເຮົາຕ້ອງມາຈັບເບິ່ງລາຍມັນກ່ອນເນາະ ວ່າລາຍສິ້ນມັນນັ້ນສະເໝີກັນບໍ່ເນາະ. ເຮົາມາແທກເບິ່ງແຕ່ລະເບື້ອງກ່ອນເດີ ວ່າເປັນຈັ່ງໃດ. ເຮົາຊິຕໍ່ກັນ ເຮົາຊິຕໍ່ໃສ່ກັນ ເຮົາຕ້ອງມາເບິ່ງວ່າລາຍມັນຖືກກັນບໍ່ເນາະ. ເຮົາຕ້ອງເລືອກເອົາເບື້ອງທີ່ວ່າລາຍຖືກກັນ ເຊິ່ງກັນທີ່ສຸດ ເພາະວ່າສິ້ນຕໍ່ຈັ່ງຊີ້ ບາງເທື່ອເວລາເພິ່ນຕ່ຳມາເນາະ, ເວລາເພິ່ນຕ່ຳມາລາຍມັນຈະບໍ່ທໍ່ກັນ. ເຮົາຕ້ອງມາເບິ່ງເບື້ອງນີ້ເນາະ, ເບື້ອງນີ້ມັນຈະລື່ນກັນໜ້ອຍໜຶ່ງ. ເພາະສະນັ້ນເຮົາຕ້ອງໄປເບິ່ງເບື້ອງນັ້ນກ່ອນວ່າມັນເປັນຈັ່ງໃດ. ເບື້ອງນີ້ກະບໍ່ທໍ່ກັນຄືກັນເນາະ, ບໍ່ເຊິ່ງກັນ, ເບື້ອງນັ້ນກະບໍ່ເຊິ່ງ, ແຕ່ວ່າເບື້ອງນີ້ມັນຈະບໍ່ເຊິ່ງຫຼາຍເທົ່າເບື້ອງນັ້ນ. ໝາຍຄວາມວ່າຕົກລົງເຮົາຈະໄປຕໍ່ເບື້ອງນັ້ນເນາະ, ຕໍ່ເບື້ອງນີ້ດີກວ່າ. ໂອເຄ ຫຼັງຈາກເຮົາຕໍ່ຂ້າງແລ້ວ ເຮົາຈຶ່ງມາຕັດເດີ. ໄປເບິ່ງວິທີຕໍ່ກັນເລີຍ. ເວລາເຮົາຕໍ່ເນາະ ເຮົາຕໍ່ຂ້າງ ເວລາເຮົາຕໍ່ ເຮົາຕ້ອງຈັບເບິ່ງລາຍເດີ, ເຮົາຕ້ອງຈັບເບິ່ງລາຍກ່ອນວ່າລາຍ ຕ້ອງ ທັງຕີນຕ້ອງໃຫ້ມັນສະເໝີກັນເນາະ, ທັງຫົວຫັ້ນມັນຊິບໍ່ສະເໝີກັນກະຊ່າງ, ຄັນເວລາກໍລະນີຈຳເປັນເນາະ ມັນບໍ່ສະເໝີກັນກະຊ່າງ, ແຕ່ເຮົາຕ້ອງຕໍ່ທັງຕີນໃຫ້ມັນທໍ່ກັນໃຫ້ໄດ້ເນາະ. ເຮົາຈະເອົາເຂັມຂັດມາຂັດກ່ອນກະໄດ້ ເພື່ອບໍ່ໃຫ້ມັນຫຍັງ ເວລາເຮົາຫຍິບໄປ ເພື່ອບໍ່ໃຫ້ມັນຫຍັງ ຍັດກັດກັນເນາະ, ເຮົາເອົາເຂັມຂັດມາຄ່ອຍຂັດ ເວລາເຮົາ ເບື້ອງລຸ່ມມັນຈະ ລາຍມັນຈະບໍ່ນັ້ນເນາະ, ມັນຈະສັ້ນກວ່າລຸ່ມ. ເບື້ອງເຮົາກະ ມືເຮົາກະດຶງໃສ່ ດຶງຄ່ອຍແປະໃສ່. ໄດ້ໝົດເນາະ ໄດ້ໝົດ ປ່ຽນໄດ້. ຖ້າເຮົາປ່ຽນໄດ້ມາໝົດເນາະ ກະຫຍິບຕໍ່ເລີຍ. ຫຼັງຈາກເຮົາຕໍ່ຂ້າງແລ້ວ ເຮົາເອົາໄປແຕ້ມເນາະ ບາດນີ້ເນາະ. ມາເບິ່ງຂັ້ນຕອນການແຕ້ມເລີຍເນາະ. ຫຼັງຈາກເນາະ ຫຼັງຈາກທີ່ເຮົາຕໍ່ຂ້າງແລ້ວເນາະ ຕໍ່ຂ້າງແລ້ວ ເຮົາກໍມາແທກຄວາມຍາວສິ້ນເລີຍເດີ. ແທກຄວາມຍາວສິ້ນເນາະ ເຮົາມາເບິ່ງ ສິ້ນລູກຄ້າແມ່ນຍາວ 31 ເນາະ ຍາວ 31 ເຮົາກໍມາແທກ 31. ເຮົາຕ້ອງມາເບິ່ງຕີນເນາະ ຕີນຂອງເຮົາຊິເອົາຂະໜາດສ່ຳໃດ ແລ້ວແຕ່ຜູ້ມັກເນາະ. ຫຼັງຈາກເຮົາຕໍ່ແລ້ວເນາະ ຕໍ່ແລ້ວເຮົາຈະເບິ່ງ ເຮົາຕ້ອງຈັບລາຍຢູ່ຕີນໃຫ້ມັນ ໂຕທຳອິດນີ້ຕ້ອງໃຫ້ມັນເຊິ່ງກັນເນາະ ແລ້ວເຮົາກໍພະຍາຍາມປັບດຶງໃສ່ໃຫ້ມັນ ຄັນມັນທໍ່ກັນໝົດທຸກບ່ອນກໍແຮ່ງງາມເນາະ. ແຕ່ວ່າສິ້ນ ກໍລະນີສິ້ນຕໍ່ຂ້າງ ຕໍ່ດູກ ສອງດູກຈັ່ງຊີ້ນີ້ ສ່ວນຫຼາຍໜ້ອຍຜືນເນາະ ມັນຈຶ່ງຊິແບບ ລາຍມັນຈຶ່ງຊິທໍ່ກັນນີ້ນະ. ແລ້ວກະຫຼັງຈາກເຮົາແລ້ວຊີ້ເນາະ ເຮົາມາເບິ່ງລູກຄ້າເນາະ ລູກຄ້າເພິ່ນຢາກໄດ້ສິ້ນໂຕທາງຫົວນີ້ໃຫ້ມັນ ອັນນີ້ໃຫ້ມັນຢູ່ຊ່ວງສະໂພກ ເພາະສະນັ້ນເຮົາຕ້ອງແທກເບິ່ງເນາະ ແທກເບິ່ງທາງຕີນ ເຮົາຈະເອົາ ສ່ວນທາງແອວເຮົາຈະເອົາປະມານ 31 ຈະເອົານີ້ເນາະ ຄ່ະ ກໍຊິມາຂີດຕົວນີ້ ຂີດ ແລ້ວກໍແທກເນາະ ແທກອັນນີ້ລົງໄປໂລດ. ຄັນກໍລະນີສິ້ນທຳມະດາທົ່ວໄປເນາະ ເຮົາກໍຈະຕໍ່ຕີນແລ້ວ ແລ້ວເຮົາກໍຈະມາແທກທາງລຸ່ມຂຶ້ນມາ, ແຕ່ອັນນີ້ລູກຄ້າເພິ່ນຢາກໄດ້ທາງເທິງນີ້ເນາະ ເພິ່ນເນັ້ນທາງເທິງ ເຮົາກໍແທກທາງເທິງກໍໄດ້. ເຮົາຈະເອົານີ້ລົງມາ 31 ເນາະ 31 ຕົກນີ້ ເຮົາກໍມາຢູ່ນີ້ ໂອເຄ. ຫຼັງຈາກເນາະ ຫຼັງຈາກເຮົາແທກຄວາມຍາວແລ້ວເນາະ ແທກຄວາມຍາວ ເຮົາຕັດສ່ວນທີ່ເຮົາບໍ່ເອົາອອກແລ້ວເນາະ ແລ້ວກະເຮົາກະຊິມາແຕ້ມເນາະ. ວິທີແຕ້ມເນາະ ວິທີແຕ້ມແມ່ນ ເຮົາຈະເບິ່ງວ່າສິ້ນລູກຄ້າເຮົາເນາະ ນຸ່ງສິ້ນປ້າຍເບື້ອງໃດ ເພາະວ່າສິ້ນໂຕນີ້ມັນຕໍ່ດູກນີ້ເນາະ ເຮົາຕ້ອງໄດ້ເບິ່ງວ່າລູກຄ້າເຮົານຸ່ງສິ້ນປ້າຍເບື້ອງໃດ. ກໍລະນີນີ້ລູກຄ້ານຸ່ງສິ້ນປ້າຍເບື້ອງຂວາເນາະ ເຮົາຈະມາແຕ້ມເບື້ອງນີ້ ເຮົາຈະມາແຕ້ມແຜ່ນເບື້ອງນີ້ເນາະ. ຄັນກໍລະນີລູກຄ້າເຮົານຸ່ງເບື້ອງຊ້າຍເນາະ ນຸ່ງເບື້ອງຊ້າຍ ນຸ່ງເບື້ອງຊ້າຍມາຈັ່ງຊີ້ເນາະ ເຮົາຈະມາແຕ້ມແຜ່ນເບື້ອງນີ້ ແຜ່ນເບື້ອງນີ້ກໍຄືແຜ່ນເບື້ອງຊ້າຍມືເຮົາ. ອັນນີ້ລູກຄ້າເຮົານຸ່ງເບື້ອງຂວານະ ເຮົາຈະມາແຕ້ມແຜ່ນນີ້ ເຊິ່ງເປັນແຜ່ນເບື້ອງຂວາມືເຮົາເບື້ອງນີ້ເນາະ. ໂອເຄ ບັດນີ້ເຮົາມາແຕ້ມກັນເລີຍ. ວິທີແຕ້ມກໍຄືເຮົາເອົາຕົວເລກເນາະ ຕົວເລກທີ່ລູກຄ້າເຮົາ ທີ່ເຮົາແທກໄດ້ ແອວນີ້ ແອວນີ້ເຮົາຊິມາຫານສອງເນາະ ແອວເນາະ ແອວເຮົາຫານສອງ ສະໂພກເຮົາກໍຈະຫານສອງ. ຄວາມຍາວນີ້ໄດ້ເທົ່າໃດເທົ່ານັ້ນເລີຍເນາະ ເຮົາຈະບໍ່ກ່ຽວເລີຍ. ເຮົາມາເບິ່ງເນາະ ແອວ 26 ຫານສອງ ເຮົາຈະໃຊ້ໄມ້ແມັດນີ້ພັບເລີຍກໍໄດ້ເນາະ. ຄັນຫານສອງເຮົາຈະພັບຢູ່ເທື່ອດຽວເນາະ ນີ້ຫານສອງ 26 ເຮົາຈະຫານສອງກໍພັບເທື່ອດຽວ ໄດ້ເທົ່າໃດ ໄດ້ 13 ເນາະ 13 ເຮົາກໍຈະຂຽນ 13 ນັ້ນເລີຍ. ສະໂພກ 35 ຫຼືຜູ້ໃດມີຈັກຄິດໄລ່ ຈະໃຊ້ຈັກຄິດໄລ່ໄລ່ກໍໄດ້ຄືກັນເດີ. ສະໂພກ 35 ທົບເຄິ່ງ ຫານສອງ ທົບເຄິ່ງຄືກັນ ໄດ້ 17 ເຄິ່ງເນາະ ໄດ້ 17 ເຄິ່ງ. 17 ເຄິ່ງກໍຄື 17.5 ເຮົາຈະໃຊ້ຕົວເລກເບື້ອງໃຫຍ່ເດີ້. ຫຼັງຈາກເຮົາໄດ້ຈັ່ງຊີ້ເນາະ ໄດ້ຈັ່ງຊີ້ແລ້ວເຮົາກໍແທກເລີຍ. ເຮົາຈະມາແທກ ເຮົາຈະມາເບິ່ງວ່າສະໂພກເນາະ ສະໂພກໄດ້ 17.5 17.5 ນີ້ເຮົາແທກມາເລີຍເນາະ